ສະບາຍດີທຸກຄົນ ສະບາຍດີ ສະບາຍດີ ຕອນນີ້ບ່າຍໂມງແລ້ວພີ່ນ້ອງ ຊິເຂົ້າ 2 ໂມງແລ້ວ. ໂອ້ ພວກເຮັດທຸລະກິດຢູ່ນີ້ ກຳລັງກໍ່ສ້າງຢູ່ພີ່ນ້ອງ. ກໍເລີ່ມຊິປະມານ 4-5 ມື້ແລ້ວ ຢູ່ນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທຸລະກິດອາດຈະເປັນຄົນຈີນພີ່ນ້ອງ ຈັກເຂົາຊິເຮັດຫຍັງ ເຮັດໂຮງແຮມ ຫຼືວ່າເຂົາຊິເຮັດຫຍັງ ກຳລັງເລີ່ມໄວໆຢູ່ພີ່ນ້ອງ. ມື້ນີ້ເປັນວັນທິດ ເປັນວັນພັກແຫຼະພີ່ນ້ອງ ແຕ່ວ່າຄົນຈີນເຂົາກໍບໍ່ພັກ ເຂົາຍັງເລີ່ມເຮັດວຽກພີ່ນ້ອງ. ເຂົາບໍ່ໄດ້ພັກຄືຄົນລາວ ວັນທິດວັນເສົາກໍເປັນວັນພັກ. ອັນນີ້ແບບຕະຫຼອດເລີຍພີ່ນ້ອງ. ໂອ້ ລົດ ຈັກອອກຈັກເຂົ້າລົດພີ່ນ້ອງ ມີລົດມີໂຄ ແລ້ວກໍມີພວກອັນລົດບັນທຸກ ລົດລາກ ລົດອັນນີ້ແຫຼະພີ່ນ້ອງ ແກ່ເຄື່ອງ ແກ່ເຫຼັກ ແກ່ຫຍັງ ທີ່ເຂົາຈະເຮັດປະຕູ ເຮັດປ້າຍປະກາດ ຫຼືວ່າແນວໃດ. ຄົນງານນີ້ຊິປະມານ 10 ຄົນນີ້ແຫຼະ. ອັນນີ້ລົດກໍບໍ່ຫຼາຍຢູ່ ປະມານ 10 ຄັນ ຄ່ະ ຈະເປັນຄົນຈີນ ຄົນຫຍັງແຫຼະ. ຄົນລາວອາດຈະຊິ ເຂົາບໍ່ມາວຽກມື້ນີ້ຫຼາຍຄົນຢູ່ພີ່ນ້ອງ ພວກພະນັກງານເຮັດວຽກຢູ່ນີ້ ເຂົາກໍບາງຄົນກໍພັກ ບາງຄົນກໍບໍ່ໄດ້ພັກພີ່ນ້ອງ. ອີງຕາມບຸກຄົນ ຄົນກໍອາທິດວັນເສົາກໍພັກ ບາງຄົນກໍ ແຕ່ວ່າມື້ນີ້ບໍ່ໄດ້ມາຫຼາຍ ປະມານສອງຄົນສາມຄົນມາ ເຫຼືອຫັ້ນກໍພັກວຽກ. ເສັ້ນທາງເຕຊອງ ພີ່ນ້ອງ ຢູ່ນະຄອນຫຼວງ ອັນນີ້ອາດຈະເປັນບ້ານນາຄຳ ແຕ່ວ່າຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຊັ່ນກັນພີ່ນ້ອງ. ແຕ່ວ່າອາດຊິເປັນເສັ້ນທາງເຕຊອງ ແລ້ວກໍລົງໄປພຸ້ນກໍອາດຈະເປັນໜອງດວງ ກາຍນາຄຳກໍເປັນໜອງດວງ ໜອງດວງ ແລ້ວກໍມີສີ່ແຍກໄປແຄມຂອງ ແລ້ວກໍໄປພຸ້ນແຫຼະ ໄປທາດຫຼວງ ໄປປະຕູໄຊພຸ້ນແຫຼະພີ່ນ້ອງ. ບໍ່ຄ່ອຍໄດ້ຮູ້ປານໃດພີ່ນ້ອງ ເຮົາກໍເຮັດວຽກຢູ່ນີ້ ແຕ່ວ່າກໍບໍ່ຄ່ອຍໄດ້ອອກວຽກ ບໍ່ຄ່ອຍໄດ້ມີເວລາໄປເລາະ ໄປຖ່າຍຄລິບພີ່ນ້ອງ ເຮັດແຕ່ ຖ່າຍແຕ່ບ່ອນເຮັດວຽກ. ທ່ານຜູ້ຊົມກໍຄືຊິເຄີຍເຫັນພີ່ນ້ອງ ຜູ້ຕິດຕາມຄລິບຂອງບ່າວດອກຄູນ ທິດສະຫວັນ ພີ່ນ້ອງ ເປີດໃໝ່ ກໍຊິຝາກໃຫ້ FC ຕິດຕາມຮັບຊົມແດ່ເດີ ກົດໄລກົດແຊແດ່ພີ່ນ້ອງ ເປີດຊ່ອງໃໝ່. ຊິຝາກເຖິງ FC ທັງຝັ່ງລາວ ຫຼືວ່າຝັ່ງໄທກໍແລ້ວກັນເນາະ ຝາກເໜືອຝາກກາງ ຝາກຕິດຕາມຊ່ອງດອກຄູນ ທິດສະຫວັນເດີ. ມື້ນີ້ມີໂອກາດອັບເດດໃຫ້ທ່ານຜູ້ຊົມເບິ່ງເນາະ ຢູ່ສະຖານທີ່ ເສັ້ນທາງເຕຊອງ ເມືອງສີໂຄດຕະບອງເນາະ. ຢູ່ທີ່ນີ້ກໍອາດຈະແມ່ນບ້ານນາຄຳພີ່ນ້ອງ. ອັນນີ້ເຂົາກຳລັງເຮັດທຸລະກິດຢູ່ ພວກຄົນຈີນມາ ອາດຊິເຮັດຫຍັງກໍບໍ່ຮູ້ພີ່ນ້ອງ ຫຼືວ່າເຂົາຊິເຮັດໂຮງແຮມບໍ່ ຫຼືວ່າແນວໃດ. ແຕ່ວ່າບ່ອນເຮົາຢູ່ນີ້ ເຮົາເຮັດວຽກນີ້ກໍອາດຈະເປັນໂຮງແຮມ ນີ້ກໍເປັນໂຮງແຮມ ແຕ່ວ່າຄັນເຂົາເຈົ້າຊິເຮັດໂຮງແຮມກໍອາດຊິຢູ່ນີ້ກໍໂຮງແຮມ ຢູ່ນີ້ກໍໂຮງແຮມ ແຕ່ວ່າລູກຄ້າໃຜລູກຄ້າມັນຫັ້ນແຫຼະພີ່ນ້ອງ. ກໍອີງຕາມ ບາງທີກໍບໍ່ແມ່ນໂຮງແຮມ ບາງທີກໍເຂົາເຮັດເປັນຫຍັງ ທີ່ຮ້ານຂາຍເຄື່ອງບໍ່ ຫຼືວ່າແນວໃດ ບໍ່ຮູ້ພີ່ນ້ອງ. ແຕ່ວ່າເຮົາກໍເຫັນສອງສາມມື້ແລ້ວ ເຂົາເລີ່ມ ມື້ນີ້ເຂົາກໍເລີ່ມເຮັດວຽກຕະຫຼອດພີ່ນ້ອງ ບໍ່ໄດ້ພັກ. ມື້ນີ້ກໍອາດຈະເປັນວັນພັກວັນທິດ ແຕ່ວ່າເຂົາກໍບໍ່ໄດ້ພັກພີ່ນ້ອງເນາະ. ລົດກໍບໍ່ຫຼາຍປານໃດພີ່ນ້ອງເອີຍ ອາດຈະເປັນ 4-5 ໂມງ ລົດຫຼາຍຢູ່ພີ່ນ້ອງ ລົດຕິດໄຟແດງອີກຕະຫຼອດ. ເພາະວ່າລົງລຸ່ມນີ້ກໍອາດຈະເປັນໄຟແດງ ຕົງກັບນາໂຊກກັບນາຄຳນີ້ແຫຼະພີ່ນ້ອງ ນາໂຊກໃຕ້ ອາດຈະລ້ຽວ ເຮົາອອກມານີ້ກະ ເຮົາອອກແຕ່ນີ້ກະ ຖ້າລ້ຽວຂວາກະອາດຈະເປັນໄປນາໂຊກ ໄປຄິວລົດສາຍໃຕ້ ແລ້ວກະຖ້າລ້ຽວຊ້າຍກະອາດຈະເປັນຄິວລົດສາຍເໜືອພີ່ນ້ອງ. ອັນນີ້ກະເສັ້ນທາງ T2 ຢູ່ນາຄຳພີ່ນ້ອງ. ເອົາ ອັບເດດສ່ຳນີ້ກ່ອນພີ່ນ້ອງ. ໂທ້ ອາກາດກະເລີ່ມປ່ຽນແປງຫຼາຍພີ່ນ້ອງ ໜາວແຮງຢູ່ວຽງ ທາງໃຕ້ກະຈະໜາວຄືກັນພີ່ນ້ອງ. ຈະເອນີ້ ເຊົາ ໂທ້.